ທາງຊ່າງເຈາະນ້ຳບາດານເພິ່ນກະມາເອົາເງິນເນາະ ຫຼັງຈາກທີ່ວ່າບໍ່ໄດ້ຈ່າຍເພິ່ນເນາະ ຫຼືວ່າໄປເທື່ອໃດກໍບໍ່ພໍ້. ມື້ວານນີ້ກໍເຂົ້າໄປມື້ກ່ອນຫັ້ນເດີ ໄປຫາເຈົ້າ. ເຈາະຢູ່ໃສມື້ນະ? ສະບາຍດີ. ໜ້າແອ່ນແທ້ ມື້ວານນີ້ເພິ່ນໄປເຈາະຢູ່ບ້ານຕາຫວາຍນີ້. ໂອ້ ເລີຍ ໂຄ້ງໄປໂຄ້ງມາຢູ່ ໂຄ້ງໄປໂຄ້ງມາ. ບໍ່ໄດ້ພໍ້. ອ້າວ ບໍ່ເປັນຫຍັງດອກ ເພາະວ່າມັນ ມີເວລາກໍເລີຍເຂົ້າມາພີ້ເນາະ. ແມ່ນແລ້ວ ອັນນີ້ກະເທີນວ່າຊິໄປເຈາະຢູ່ບ້ານໂປ່ງນີ້ແຫຼະ ເລີຍແວະມາເລີຍ. ອໍ ໂດຍ ໂດຍ ໂດຍ. ເອົາໃຫ້ເຈົ້ານັບເບິ່ງກ່ອນນີ້ 4 ລ້ານ 5. ຄັນແມ່ນເຈົ້າເອົາມາແຕ່ມື້ນັ້ນກໍຈົບ. ແມ່ນແລ້ວ ມັນປັບບໍ່ທັນໄດ້ອອກໄປ. ກໍພໍດີວ່າລະຊິໄດ້ອອກໄປອັນເຮືອນເອື້ອຍບຸນມີເນາະພີ່ນ້ອງ ແລ້ວກໍຊິໄດ້ໄປແຈ້ງຂ່າວໃຫ້ທາງອ້າຍໝື່ນເນາະວ່າທໍ່ ຊິເຂົ້າໄປມື້ອື່ນບໍ່? ຊິໄປຕິດຕັ້ງມື້ອື່ນເນາະ. ໂອເຄພີ່ນ້ອງເອີຍ. ຄົບແລ້ວ. ໂອເຄ ຂອບໃຈເດີ. ໂອເຄພີ່ນ້ອງເອີຍ. ຍັງໂຕນັ້ນເນາະ ໂຕທໍ່ນັ້ນເນາະ. ນັ້ນເດ ໂຕທໍ່. ມີແຕ່ຈະໄປຕິດຕັ້ງຮຽບຮ້ອຍ ຈັ່ງວ່າກັນໃໝ່. ໂອເຄ ໂອເຄ. ໂອເຄ. ຂອບຂອບໃຈຫຼາຍໆນຳ. ໂດຍ. ຜູ້ມີໃຈສັດທາມາຊ່ອຍເຫຼືອຄອບຄົວທີ່ຂາດເຂີນນັ້ນແຫຼະ. ໂດຍ ເນາະ. ເຫັນດີນຳ. ສາທຸ ສາທຸ. ເອົາ ໂມທະນາບຸນນຳເດີ ທາງເອື້ອຍໜູຕິດ ໂສພາບຸນ ພີ່ນ້ອງເອີຍ ຈາກຮົງກົງ ພີ່ນ້ອງເອີຍເນາະ. ທາງວາລາກໍໄດ້ເຮັດພາລະກິດໃຫ້ເພິ່ນສຳເລັດເນາະ ຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເນາະ. ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີເຫລອ? ໂອ້ ກິນແກງໜໍ່ໄມ້ເນາະ. ໂດຍ. ກະປູນ້ອຍ. ໂດຍ. ກິນດິບບໍ່ກະປູນ້ອຍນີ້? ກໍກິນໄດ້ແລ້ວ. ແກ້ມແກງໜໍ່ໄມ້. ໃຜໄປຫາແກງໜໍ່ໄມ້? ພໍ່ນີ້ແຫຼະ. ກິນອາຫານທ່ຽງ. ໂດຍ ແລ້ວກໍໃຫ້ທາງເຈົ້າເດີ ກິນເຂົ້າກິນນ້ຳແລ້ວຈັກໜ່ອຍເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ເນາະ ທາງອັນຮົງກົງ ຄືທາງເອື້ອຍໜູຕິດ ໂສພາບຸນເດີ ໄດ້ຍິນບໍ່? ເອື້ອຍໜູຕິດເດີ ເປັນຄົນຈ່າຍຄ່ານ້ຳໃຫ້ເດີ. ໂດຍ ສາທຸ ເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເອົາລະສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມເອົາລະຢູ່ເນາະ. ກໍຄືວ່າເນາະ ພີ່ນ້ອງ ທາງຊ່າງເຈາະນ້ຳບາດານເພິ່ນກະມາເອົາເງິນເນາະ ຫຼັງຈາກທີ່ວ່າບໍ່ໄດ້ຈ່າຍເພິ່ນເນາະ ຫຼືວ່າໄປເທື່ອໃດກໍບໍ່ພໍ້. ມື້ວານນີ້ກໍເຂົ້າໄປມື້ກ່ອນຫັ້ນເດີ ໄປຫາເຈົ້າ. ເຈາະຢູ່ໃສມື້ນະ? ສະບາຍດີ. ໜ້າແອ່ນແທ້ ມື້ວານນີ້ເພິ່ນໄປເຈາະຢູ່ບ້ານຕາຫວາຍນີ້. ໂອ້ ເລີຍ ໂຄ້ງໄປໂຄ້ງມາຢູ່ ໂຄ້ງໄປໂຄ້ງມາ. ບໍ່ໄດ້ພໍ້. ອ້າວ ບໍ່ເປັນຫຍັງດອກ ເພາະວ່າມັນ ມີເວລາກໍເລີຍເຂົ້າມາພີ້ເນາະ. ແມ່ນແລ້ວ ອັນນີ້ກະເທີນວ່າຊິໄປເຈາະຢູ່ບ້ານໂປ່ງນີ້ແຫຼະ ເລີຍແວະມາເລີຍ. ອໍ ໂດຍ ໂດຍ ໂດຍ. ຄືວ່າໂອເຄຢູ່ເນາະ. ແມ່ນແລ້ວ. ທາງວາລາກະ ອັນນ່າ ບໍ່ໄດ້ເບິ່ງນຳເພິ່ນພີ່ນ້ອງ ແຕ່ວ່າ ເຫັນແລ້ວ ບໍ່ເປັນຫຍັງດອກ. ເພາະວ່າພ້າວເມືອບຸນມື້ນັ້ນກໍໄດ້ພີ່ນ້ອງເອີຍ ແລ້ວກະເລີຍເຂົ້າໄປຫາເພິ່ນວ່າຊິຈ່າຍເງິນເນາະ ກໍເລີຍບໍ່ເຫັນເນາະ. ພຸ້ນ ທາງຊ່າງໄມ້ກໍມາ ວາລາກໍຈະໄດ້ສັ່ງໄມ້ທີດຽວເລີຍມື້ນີ້ ສັ່ງໄປໃຫ້ອ້າຍໝື່ນຫຍັງ ແຕ່ວ່າເພິ່ນຊິໄປມື້ນີ້ແຫຼະ ສັ່ງຮຽບຮ້ອຍແລ້ວ ທາງໄມ້ອ້າຍໝື່ນກໍໄດ້ພີ່ນ້ອງເອີຍ. ແຕ່ວ່າຢາກຖາມເລື່ອງທໍ່ນ້ຳຫັ້ນນະ ແລ້ວກໍຢາກຖາມເລື່ອງອັນແປງອັນນ່າ ອັນນ່າ ກະວ່າແປງໄດ້ບໍ່ໂຕນັ້ນຫະ? ໂຕອັນນັ້ນນະບໍ່ ເຂົາຖິ້ມໄມ້ລົງເຕັມມາແລ້ວອັນນັ້ນນະ. ເຕັມໝົດເລີຍ. ແມ່ນແລ້ວ. ອໍ ບໍ່ເປັນຫຍັງຊະ. ແປງບໍ່ໄດ້. ແປງບໍ່ໄດ້ເລີຍເນາະ. ແມ່ນແລ້ວ. ເປັນໄມ້ເປັນຫຍັງກໍຖິ້ມ ຕັ້ງກ້ອນຫີນກ້ອນຫຍັງສາລະພັດ. ພໍໄປຕຳໄປແຊກເບິ່ງແລ້ວມັນ ມັນແໜ້ນເລີຍ. ແມ່ນແລ້ວ. ອັນນີ້ກໍເປັນທາງເອື້ອຍຂວັນພີ່ນ້ອງເອີຍ ຢູ່ທາງອັນເຢຍລະມັນພີ່ນ້ອງເອີຍ. ເພິ່ນກໍວ່າ ອັນ ຊິຊ່ອຍເນາະ ຊ່ອຍຊື້ທໍ່ຊື້ຫຍັງເອົາມາລົງ ຖ້າວ່າເກີດວ່າມັນແປງໄດ້ເນາະ. ແຕ່ວ່າມັນແປງບໍ່ໄດ້ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ຖ້າເພິ່ນເບິ່ງຄລິບຢູ່ກໍເນາະ ກໍມັນແປງບໍ່ໄດ້ແລ້ວເດີ ທາງເອື້ອຍຂວັນເນາະ. ຢາກເຮັດໃຫ້ ແຕ່ມັນເຮັດບໍ່ໄດ້ ເນາະ. ທັງເບິດນະ 4 ລ້ານ 5 ແລ້ວເນາະ. ແມ່ນແລ້ວ. ໂດຍ ໂດຍ ໂດຍ. ທາງບໍ່ຫຼ້າກໍຊິໄດ້ໃຊ້ເງິນຂອງທາງອັນເອື້ອຍໜູຕິດພີ່ນ້ອງເອີຍເນາະ ທີ່ເພິ່ນຝາກມາເຈາະນ້ຳບາດານໃຫ້ທາງອັນຄອບຄົວເອື້ອຍບຸນມີພີ່ນ້ອງເອີຍເນາະ. ແລ້ວກະເພິ່ນຝາກມາ 10,000 ພີ່ນ້ອງເອີຍ ແລ້ວບໍ່ຫຼ້າກະເອົາໄປໃຊ້ຈ້າງຄ່າອັນແກ່ນ້ຳເນາະ ຊາວບ້ານເພິ່ນເນາະ ກໍເປັນ 600,000 ພີ່ນ້ອງເອີຍ. ແລ້ວກະຊິໄດ້ຈ່າຍຄ່າເຈາະນ້ຳ 4 ລ້ານ 5 ເນາະ ມັນກະພໍດີເປັນ 5 ລ້ານ 1 ແສນເນາະ 5 ລ້ານ 1 ແສນ. ແລ້ວກະເງິນໃນສ່ວນທີ່ເຫຼືອເນາະ ມັນກະຊິຖືກຢູ່ລ້ານໜຶ່ງນີ້ແຫຼະ ຫຼືວ່າລ້ານໜ້ອຍໆນີ້ແຫຼະພີ່ນ້ອງເອີຍເນາະ. ເງິນຈຳນວນ 10,000 ບໍ່ຫຼ້າກະຊິໄດ້ສົມທົບເຂົ້າໄປໃນຄອບຄົວຂອງອັນເອື້ອຍບຸນມີຕໍ່ພີ່ນ້ອງເອີຍ. ກະຊິໃຊ້ເຮັດເຮືອນເຮັດຊານ ຊື້ແປ້ນຊື້ຫຍັງສົມທົບເຂົ້າໄປໃນຫັ້ນແຫຼະພີ່ນ້ອງເນາະ. ຖ້າໄລ່ໃສ່ກັນໃນຫັ້ນແຫຼະ ກໍຕ້ອງຂອບບຸນຂອບຄຸນເພິ່ນພີ່ນ້ອງເອີຍ ຜູ້ທີ່ຊ່ວຍເຫຼືອເນາະ. ເອົາ ບໍ່ຫຼ້າຊິຈ່າຍເລີຍເດີ. ແຕ່ທໍ່ຂ້ອຍກໍຂ້ອຍບໍ່ໄດ້ເອົາມາໃຫ້ໄດ້ດອກ. ຄືວ່າທໍ່ນີ້ກະວ່າໄດ້ ໄດ້ ທໍ່ກາເສືອຢ່າງດີເລີຍ. ແມ່ນແລ້ວ. ເອົາໄປຕິດຕັ້ງໃຫ້ລາວເດີຊະເດີ. ເອົາລົດຄອງຂອງ ໃຫ້ລາວເອົາອອກຕົວນັ້ນ ທີເຮົາລົດສັ່ງອັນນຳລົດອັນນັ້ນລະເດ້ ນຳລົດອັນນັ້ນສອງແຖວ ດຽວຊິໂທໄປຍົກເລີກກ່ອນຊະເນາະ. ບໍ່ ຖ້າເຈົ້າສັ່ງແລ້ວກະໃຫ້ເຂົາເອົາມາໃຫ້ກໍໄດ້. ບໍ່ ມີແຕ່ວ່າເອົານຳເຈົ້າເລີຍ ເພາະວ່າມັນ ເຮົາກໍບໍ່ແນ່ໃຈ ເພາະວ່າເຮົາສັ່ງນຳຊຸມເຈົ້າກະ ເຮົາ ໂອ້ ຈັກຊິວ່າຈັ່ງໃດເນາະ ມັນນານແລ້ວນະ. ແມ່ນແລ້ວ. ແລ້ວທາງລາວກະຊິຫາວ່າເຮົາຂີ້ຕົວະອີກຫັ້ນນະ. ແມ່ນແລ້ວ ເນາະ. ເຮົາກໍເລີຍສັ່ງວານນີ້ ແຕ່ວ່າມື້ນີ້ຊິໄປຍົກເລີກຫັ້ນນະ ບໍ່ເປັນຫຍັງ. ບອກລາວ. ເອົາໃຫ້ເຈົ້ານັບເບິ່ງກ່ອນນີ້ 4 ລ້ານ 5. ຄັນແມ່ນເຈົ້າເອົາມາແຕ່ມື້ນັ້ນກໍຈົບ. ແມ່ນແລ້ວ ມັນປັບບໍ່ທັນໄດ້ອອກໄປ. ກໍພໍດີວ່າລະຊິໄດ້ອອກໄປອັນເຮືອນເອື້ອຍບຸນມີເນາະພີ່ນ້ອງ ແລ້ວກໍຊິໄດ້ໄປແຈ້ງຂ່າວໃຫ້ທາງອ້າຍໝື່ນເນາະວ່າທໍ່ ຊິເຂົ້າໄປມື້ອື່ນບໍ່? ຊິໄປຕິດຕັ້ງມື້ອື່ນເນາະ. ໂອເຄພີ່ນ້ອງເອີຍ. ຄົບແລ້ວ. ໂອເຄ ຂອບໃຈເດີ. ໂອເຄພີ່ນ້ອງເອີຍ. ຍັງໂຕນັ້ນເນາະ ໂຕທໍ່ນັ້ນເນາະ. ຍັງແຕ່ໂຕທໍ່. ມີແຕ່ຈະໄປຕິດຕັ້ງຮຽບຮ້ອຍ ຈັ່ງວ່າກັນໃໝ່. ໂອເຄ ໂອເຄ. ໂອເຄ. ຂອບອົກຂອບໃຈຫຼາຍໆນຳ. ໂດຍ. ຜູ້ມີໃຈສັດທາມາຊ່ອຍເຫຼືອຄອບຄົວທີ່ຂາດເຂີນນັ້ນແຫຼະ. ໂດຍ ເນາະ. ເຫັນດີນຳ. ສາທຸ ສາທຸ. ເອົາ ໂມທະນາບຸນນຳເດີ ທາງເອື້ອຍໜູຕິດ ໂສພາບຸນ ພີ່ນ້ອງເອີຍ ຈາກຮົງກົງ ພີ່ນ້ອງເອີຍເນາະ. ທາງບໍ່ຫຼ້າກໍໄດ້ເຮັດພາລະກິດໃຫ້ເພິ່ນສຳເລັດເນາະ ຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເນາະ. ບຸນກຸສົນນີ້ເປັນຂອງທານແກ້ວທານທິບເດີ ທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ ທາງເອື້ອຍໜູຕິດ ໃຫ້ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເດີເນາະ. ເອົາ ບໍ່ຫຼ້າກໍຊິໄດ້ເດີນທາງເຂົ້າໄປຫາທາງອັນເອື້ອຍບຸນມີເລີຍເນາະພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ໄປຕິດຕາມພຸ້ນແຫຼະ ຢູ່ບ້ານເພິ່ນເລີຍພີ່ນ້ອງເອີຍ. ທາງບໍ່ຫຼ້າກໍຊິໄດ້ເຂົ້າມາຕິດຕາມ ແລະກະມາເບິ່ງຄອບຄົວເອື້ອຍບຸນມີຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ບໍ່ຫຼ້າສັ່ງໄມ້ແປ້ນ ແລ້ວກະເພິ່ນຊິມາສົ່ງມື້ອື່ນພີ່ນ້ອງເອີຍ. ບໍ່ຫຼ້າກະຊິໄດ້ມາບອກເພິ່ນເນາະ ຕຽມຕົວຢູ່ເຮືອນຢູ່ຊານພີ່ນ້ອງເອີຍ. ໂອ້ ພາກັນກິນເຂົ້າທ່ຽງພໍດີເລີຍເນາະ. ໂດຍ. ໂອ້ ໄດ້ກິນເຂົ້າ. ໂດຍ ໂດຍ. ກິນເຂົ້າກັບຫຍັງຫັ້ນນະ? ກິນແກງໜໍ່ໄມ້. ກິນແກງໜໍ່ໄມ້. ເອົາ ກິນເປັນຕາແຊບແທ້ເນາະ. ເອົາ ສະບາຍດີ. ສະບາຍດີ. ໂດຍ ສະບາຍດີເຫລອ? ສະບາຍດີ. ໂອ້ ກິນແກງໜໍ່ໄມ້ເນາະ. ໂດຍ. ກະປູນ້ອຍ. ໂດຍ. ກິນດິບບໍ່ກະປູນ້ອຍນີ້? ກໍກິນໄດ້ແລ້ວ. ເອີ ແກ້ມແກງໜໍ່ໄມ້. ໃຜໄປຫາແກງໜໍ່ໄມ້? ພໍ່ນີ້ແຫຼະ. ກິນອາຫານທ່ຽງ. ໂດຍ. ເອົາ ຮ້ອງ FC ກິນນຳແດ່ ຮ້ອງຜູ້ໃຫຍ່ກິນນຳແດ່. ກິນເຂົ້າເດີ. ໂດຍ. ຮ້ອງບໍ່ເປັນ ຫຼືແນວໃດ? ກິນເຂົ້ານຳເດີ. ອໍ ກິນເຂົ້ານຳກັນເດີ. ແຊບບໍ່? ຮ້ອງຜູ້ໃຫຍ່ກິນເຂົ້ານຳແດ່. ໄປກິນເຂົ້າເດີ. ຮ້ອງບໍ່ເປັນເນາະ ກໍພໍດີມາພໍ້ເພິ່ນກິນເຂົ້າທ່ຽງເລີຍເນາະພີ່ນ້ອງ. ແຊບບໍ່ແດນ? ແຊບ. ເນາະ ເຈົ້າບໍ່ໄດ້ໄປຫາບໍ່? ຮະ ເຈົ້າໄປຫາຫຍັງມື້ນີ້? ຢູ່ເຮືອນ. ພີ່ນ້ອງເອີຍ ຈັກນ້ຳມູກນ້ຳລາຍສັ່ງຢູ່ ນັ້ນກໍໄດ້ພຸ້ນ. ແຊບ ເຜັດບໍ່? ເອົາ ແຕ່ລະຄົນ ເອົາ ເຊີນແຊບ ເຊີນແຊບ. ເປັນຕາແຊບນຳຊຸເພິ່ນຢູ່ດອກພີ່ນ້ອງເອີຍ. ກິນຕອນທ່ຽງແກງໜໍ່ໄມ້ສົດບໍ່? ແກງໜໍ່ໄມ້ສົດເນາະ. ຫາກໍຫາໃໝ່ໆເພິ່ນວ່າ. ເອີ ພີ່ນ້ອງເອີຍ ມື້ນີ້ກໍເລີຍເຂົ້າມາຕິດຕາມເນາະ ພີ່ນ້ອງເອີຍ. ຫຼັງຈາກທີ່ບ່າວຫຼ້າ ອັນນະ ພີ່ນ້ອງເອີຍ ມອບເງິນຄ່ານ້ຳບາດານເດີ. ໂດຍ. ຄ່ານ້ຳບາດານໃຫ້ເປັນທີ່ຮຽບຮ້ອຍແລ້ວ. ແລ້ວກະນີ້ແຫຼະພີ່ນ້ອງເອີຍ ເຂົ້າມາເບິ່ງ ແລ້ວກະໃຫ້ທາງເຈົ້າເດີ ກິນເຂົ້າກິນນ້ຳແລ້ວຈັກໜ່ອຍເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ເນາະ ທາງອັນຮົງກົງ ຄືທາງເອື້ອຍໜູຕິດ ໂສພາບຸນເດີ ໄດ້ຍິນບໍ່? ເອື້ອຍໜູຕິດເດີ ເປັນຄົນຈ່າຍຄ່ານ້ຳໃຫ້ເດີ. ໂດຍ ສາທຸ ເນາະ. ກິນເຂົ້າເພິ່ນວ່າ ແກງໜໍ່ໄມ້ ຂອງແຊບແລ້ວນີ້ ຍາມນີ້ເນາະ. ຮະ ແຊບບໍ່? ອະຫຼອກ ແຊບ ອະຫຼອກ ແຊບ. ແອມເນາະ ພຸ້ນ ເຕີປາກບາງແຮງນະ ແຮງເປັນຊົງແຊບ ສວບໃສ່ສ່ຳໝູ. ເອີ ຊົງແຊບພີ່ນ້ອງເອີຍ. ຍາມນີ້ເຫັດປວກບໍ່ອອກບໍ່? ຮະ? ເຫັດປວກບໍ່ອອກບໍ່ຍາມນີ້? ມັນອອກກໍບໍ່ໄປຫາ ມັນບໍ່ມີ. ເອີ ເປັນໄດ້ຈັ່ງບໍ່ມີ? ຮະ? ມັນບໍ່ຟ້າວ ບໍ່ທັນເຂົາຕິ? ບໍ່ທັນເຂົາ ຕື່ນສວຍໂພດ. ເຫັດປວກນີ້ເຂົາໄປຫາແຕ່ເດິກໆໄດ້ຕາມຫຼັກ. ອີຫຍັງ? ຕັກໃໝ່. ຈ້ຳຕ່ຽວເນາະ. ໂອ້ ອັນນີ້ລູກເຮືອນຫຼັງນີ້ບໍ່? ເຈົ້າ ໂດຍ ເຮືອນຫຼັງນີ້ເນາະ. ນີ້ພີ່ນ້ອງເອີຍ ລູກອ້າຍເຈົ້າບໍ່? ໂດຍ. ໂດຍ ພີ່ນ້ອງເອີຍ ມາກິນແກງໜໍ່ໄມ້ ນີ້ ກິນ ລວກປາກນະ. ຢ່າເຕີປາກແຮງຫຼາຍ ດັງຂັບບ້ານຂັບເມືອງເລີຍພີ່ນ້ອງ. ອາແຄນຕົວໃດ? ອາແຄນ ເອີ ອາແຄນຕົວອັນນີ້ເນາະ ອາແດນຕົວນີ້. ອັນນີ້ຕົວນີ້ເດ້ສະ? ອາແບນ ອາແບນ. ອາແບນນີ້ເປັນຜູ້ຊາຍເນາະ ແມ່ນບໍ່? ຕັດຜົມຊົງຜູ້ຊາຍພີ່ນ້ອງເອີຍ. ເຫົາຫຼາຍບໍ່ຈີ? ຮະ? ອາຫານນັ້ນມັນມີແລ້ວ ບໍ່ມີເນາະ. ມີ ຄູ່ຄົນ ມີຄູ່ຄົນ. ອັນນັ້ນເດ້ສະ? ນີ້ກໍ ມີບໍ່? ບໍ່ມີ ບໍ່ຫຼາຍເນາະ. ເຂົ້າບໍ່ດັບ ມັນ ມັນເປັນແນວໃດ? ໃຫຍ່ໄປເລື້ອຍໆແລ້ວ. ເຮົາໃຫຍ່ໄປເລີຍ. ເຂົ້າມັນບໍ່ດັບ. ມັນບໍ່ດັບ ເຊິ່ງໂຕນີ້. ເຮົານະມັນຊິໃຫຍ່ໄປເລີຍ. ໃຫຍ່ຂຶ້ນສ່ຳກຳປັ້ນເນາະ ເຮົາເນາະ. ແມ່ນນະ. ເອົ້າ ວ່າໃຫຍ່ໄປເລີຍ. ບໍ່ແລ້ວ ມັນຕາຍຂຶ້ນເລື້ອຍໆ ຄູ່ຫົວ. ອໍ ມັນຊິ ເວົ້າແລ້ວມັນກະຊິຂະຫຍາຍເຜົ່າພັນໄປເລື້ອຍໆເນາະ ຖ້າວ່າມັນບໍ່ດັບ. ໄປເຮັດໄດ້ຈັ່ງດັບນະ? ຮະ? ອາບນ້ຳໃຫ້ລູກບໍ່? ເຈົ້າກໍອາບນ້ຳໃຫ້ລູກຢູ່ບໍ່ນີ້ ຊຸມື້ນີ້? ອາບໃຫ້. ສະຫົວໃຫ້ເນາະ. ໂດຍ. ເອົາຫຍັງສະຫົວໃຫ້ເພິ່ນນະ? ນ້ຳໝວກນີ້ແຫຼະ. ໂອ້ ຄັກເນາະ ສູດໂບລານເນາະ. ດຽວວ່າແລກັນ ເວລາຊິເຊັກເບິ່ງເງິນເດີ. ໂດຍ. ອັນນ່າ ຖ້າມັນຄົບພໍເຮືອນພໍຊານ ເວລາຊິຊື້ເຂົ້າຂອງມາ ອັນນ່າ ກ່ຽວກັບຜ້າຫົ່ມເນາະ ໂດຍ ຖ້ວຍບ່ວງອີ່ຫຍັງມາໃຫ້ເຈົ້າເດີ. ໂດຍ. ເພາະວ່າເງິນເນາະ ໂດຍ ທາງຜູ້ໃຫຍ່ທີ່ຝາກມາໃຫ້ເຈົ້ານີ້ກໍຫຼາຍທ່ານເດີເນາະ. ໂດຍ ສາທຸ. ອັນດັບແລກກະຜູ້ທີ່ຊ່ວຍຫຼາຍສຸດກະເປັນແມ່ຕູ້ USA ເດີ. ໂດຍ. ເລື່ອງຂອງເຮືອນ ເວລາກະສັ່ງເອົາເງິນຂອງແມ່ຕູ້ ແລ້ວກະລວມຂອງທາງອັນເອື້ອຍນ້ອຍ ແລ້ວກະອ້າຍດອນຢູ່ທາງອາເມລິກາ ຊ່ວຍຊື້ອັນໄມ້ ຕະປອກຕະປູ ສັງກະສອກສັງກະສີມາໃຫ້ເຈົ້າເລີ່ມແລກເດີ. ໂດຍ. ແລ້ວກະເງິນຂອງອັນເອື້ອຍລິຊາແດ່ ອອກຊື້ໃສ່ກັນເນາະ ພໍດີເປັນ 10 ປາຍລ້ານເນາະ. ໂດຍ. ແລ້ວກະເງິນຂອງພໍ່ຕູ້ຈັນເດີ ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ 200 ວາລະກະຈະໄວ້ຈ້າງຄ່າສ້າງເດີ. ໂດຍ. ສ່ວນຂອງເງິນຂອງອັນເອື້ອຍເດີ ເອື້ອຍ ໂດຍ ຂວັນເນາະ ຢູ່ທາງອັນເຢຍລະມັນ ເພິ່ນກໍຝາກມາຢູ່ 7000 ບາດເດີ. ຍັງບໍ່ທັນໄດ້ໃຊ້ຢູ່ດອກເງິນເພິ່ນເນາະ ຍັງອັນແຫ່ໄວ້ໃຫ້ເຮືອນມັນແລ້ວກ່ອນເນາະ. ແລ້ວກະເງິນຂອງອັນນ່າ ແມ່ທ່ອນແກ້ວເດີ ເພິ່ນກໍຝາກມາໃຫ້ອີກ 50 ເດີ. 50 ແລ້ວກໍວາລະຊິ ນັ້ນແຫຼະ ຖ້າມັນເຫຼືອເຂົ້າເນາະ ເຫຼືອນັ້ນອັນນີ້ ວາລະຊິຊື້ເປັນເຂົ້າສານໃຫ້ເດີ ເຄື່ອງຢູ່ ໂດຍ ເຄື່ອງຂຶ້ນເຮືອນເຈົ້າວ່າຊັ້ນຊະເນາະ. ໂດຍ. ເຈົ້າກໍຕຽມຕົວຂຶ້ນເຮືອນເນາະ. ອົດເອົາກ່ອນເດີ. ມື້ນີ້ກໍມາບອກວ່າ ທາງຊ່າງເພິ່ນກໍວ່າຊິມາສົ່ງມື້ອື່ນເດີ ໄມ້ເດີ. ເອົາເຂົ້າມາສົ່ງພ້ອມດຽວກັບອັນອ້າຍໝື່ນເນາະ. ໂດຍ. ແລ້ວກະທາງອັນເອື້ອຍ ອັນນ່າ ບົວສີເດີ. ໂດຍ. ເປັນແນວໃດ? ອີ່ມເບິດແຫຼະ ກິນເຂົ້າ ຍັງເຫຼືອແຕ່ຜູ້ດຽວນີ້ບໍ່ອີ່ມ. ແຊບແຮງເນາະ ແຊບແຮງກໍຍັງບໍ່ອີ່ມ. ກິນໃຫ້ມັນອີ່ມໃຫຍ່ໄວ. ນີ້ແຫຼະພີ່ນ້ອງເອີຍ. ເອົາ ບາດນີ້ເດີ ວາລະກໍຊິມາໃຫ້ເຈົ້າຂອບບຸນຂອບຄຸນທາງອັນເອື້ອຍຈັນເດີ ແລ້ວກໍເອື້ອຍໜູຕິດເດີ. ສ່ວນເອື້ອຍຈັນນະ ເພິ່ນຊື້ເຂົ້າສານມື້ນະໃຫ້ເນາະ ທັງສອງສອບພີ່ນ້ອງ ແລ້ວກະເອື້ອຍໜູຕິດ ໂສພາບຸນ ເພິ່ນເຈາະນ້ຳໃຫ້ເດີ. ເອົາ ພະນົມຂຶ້ນ ພະນົມມືຂຶ້ນເດີ. ນາງນັ້ນເດ້ ສາຮ້ອງມາ. ເອົາມາແມ່ລູກ. ມາຂອບບຸນຂອບຄຸນອັນນ່າເດີ ອັນນ່າ ເອື້ອຍໜູຕິດເດີ ໂສພາບຸນເດີ. ເພິ່ນຊ່ວຍຊຸມເຈົ້າເຈາະນ້ຳບາດານເດີ 10,000 ບາດຜູ້ໃດ ແມ່ນບໍ່? ສ່ວນເງິນທີ່ເຫຼືອວາລະກໍຊິເອົາເຂົ້າສົມທົບເຂົ້າກັນ ກ່ຽວກັບເລື່ອງເຄື່ອງໃຊ້ຂອງສອຍຊຸມເຈົ້ານີ້ແຫຼະເດີ. ເອົາ ພະນົມມືຂຶ້ນແລ້ວໆ. ຂອບໃຈເພິ່ນ ຂອບບຸນຂອບຄຸນເພິ່ນເດີ. ເອົາ ຂອບບຸນຂອບຄຸນ ເອື້ອຍໜູຕິດ ໂສພາບຸນ ໂສພາບຸນ ຢູ່ຮົງກົງ ຢູ່ຮົງກົງ ຂໍໃຫ້ເພິ່ນ ຂໍໃຫ້ເພິ່ນ ມີແຕ່ຄວາມສຸກ ມີແຕ່ຄວາມສຸກ ຄວາມຈະເລີນ ຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳ ຈະເລີນໃນສິນໃນທຳ ບຸນຮັກສາເທວະດາຄຸ້ມຄອງເພິ່ນ ບຸນຮັກສາເທວະດາຄຸ້ມຄອງເພິ່ນ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ສາທຸເນາະ ສາທຸ ສາທຸ ວັນນີ້ເວົ້າອັນໃຫ້ມັນເປັນແດ່ເດີ ເດີ ສອນລູກແດ່ເດີເຈົ້າກະ ຄືວ່າແລ້ວ ເວົ້າກໍຍັງບໍ່ເປັນເນາະ ຊິໄປສອນລູກໄດ້ຈັ່ງໃດລະບາດນີ້ເນາະ. ບໍ່ມີຄົນເປັນໜັງສືເລີຍ ບໍ່ມີຄົນເປັນພາສາລາວເລີຍເນາະ. ບໍ່ມີ. ເພາະວ່າໄດ້ເປັນຄວາມພາສາລາວ. ໄປສອນນຳແມ່ເຖົ້າໄທ ຂ້ອຍບອກເຈົ້າໄປຢູ່ບໍ່ເລີຍ? ໄປ ເຂົາບໍ່ໄດ້ສອນ. ຮະ ເປັນໄດ້ຈັ່ງບໍ່ສອນ? ບໍ່ ມີແຕ່ເວົ້າ. ບໍ່ສອນອີກ. ເອົາ ບໍ່ສອນ ຂ້ອຍກໍຊິສອນເຈົ້ານີ້ແຫຼະເດີ. ບໍ່ເປັນຫຍັງພີ່ນ້ອງເອີຍ ສູ້ຕໍ່ໄປເດີ. ອັນນັ້ນຍິ້ມຢ່າງດຽວເນາະ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວກ່ອນ ຄລິບນີ້ກັນເນາະ. ກ່ອນອື່ນເບິດກໍຕ້ອງຂອບຄຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຊ່ວຍມາໃນເຄສທີ່ວາລາເວົ້າມາເນາະ ມີທັງເອີ່ຍຊື່ແດ່ເນາະ ແລະ ບໍ່ໄດ້ເອີ່ຍຊື່ ພີ່ນ້ອງເອີຍ ອາດຊິລືມໄປແດ່ ກໍຕ້ອງຂໍໂທດຂໍອະໄພນຳເນາະ. ຂໍໃຫ້ຜູ້ໃຫຍ່ໃຈດີທຸກໆທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນສິນໃນທຳເນາະ ຈະເລີນໜ້າທີ່ການງານເນາະ ແລ້ວກະອາຍຸໝັ້ນຂວັນຍືນ ລ່ຳລວຍເງິນທອງ ສາທຸເນາະ ສາທຸ. ເອົາ ຄລິບນີ້ວາລາກະຕ້ອງຂໍໂທດຂໍອະໄພນຳເນາະ ວາລາຊິໄດ້ຂໍຕົວກ່ອນພີ່ນ້ອງເອີຍ ລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ແລ້ວກະຂອບຄຸນຂອບຄຸນ FC ເບິດທຸກໆຄົນພີ່ນ້ອງເອີຍ ທີ່ຮັບຊົມວາລາຢູ່ເນາະ ແລະ ໃຫ້ກຳລັງໃຈ ຂອບຄຸນຂອບຄຸນຫຼາຍໆເນາະ. ວາລາກໍບໍ່ມີຫຍັງຕອບບຸນແທນຄຸນເນາະ ມີແຕ່ຄຳອວຍໄຊໃຫ້ພອນ ຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ. ໂອເຄ ພົບພໍ້ກັນໃໝ່ເນາະ. ໂອເຄ ພໍ້ກັນໃໝ່ ບາຍບາຍ.